ແຂວງຊຽງຂວາງ ໄດ້ມີການຈັດພິທີມອບຮັບໜ້າທີ່ ລະຫວ່າງເລຂາຄະນະບໍລິຫານງານພັກແຂວງຊຽງຂວາງຜູ້ເກົ່າ ແລະ ຜູ້ໃໝ່. ພິທີດັ່ງກ່າວຈັດຂຶ້ນທີ່ຫ້ອງວ່າການແຂວງ ໂດຍການເປັນປະທານຂອງສາດສະດາຈານ ດຣ. ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ກອງບັນຊາການອົງການຈັດຕັ້ງ, ແຂກຈາກສູນກາງເຂົ້າຮ່ວມ. ທ່ານ ບຸນຈັນ ສີວົງພັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ໄດ້ຜ່ານບົດສະຫຼຸບການຊີ້ນຳນຳພາຮອບດ້ານໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຫຼາຍບັນຫາ. ແຂວງຊຽງຂວາງມີຄວາມສະຫງົບໂດຍພື້ນຖານ, ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ທົ່ວສັງຄົມມີຄວາມສາມັກຄີແໜ້ນໜາ, ສຶກສາອົບຮົມລົງກໍ່ສ້າງຮາກຖານການເມືອງຢູ່ທ້ອງຖິ່ນເປັນປົກກະຕິ, ຕິດພັນກັບວຽກງານສາມສ້າງ ແລະ ແກ້ໄຂຄວາມທຸກຍາກ, ການປູກຝັງລ້ຽງສັດ, ການທ່ອງທ່ຽວ ຂະຫຍາຍຕົວຢ່າງແຂງແຮງ, ການຮ່ວມມືກັບບັນດາປະເທດເພື່ອນມິດ ຍຸດທະສາດຮັດແໜ້ນຂຶ້ນເລື້ອຍໆ. ໂອກາດນີ້ ປະລິນຍາເອກ ນາງ ວິໄລ ພິລາວົງ ຄະນະຈັດຕັ້ງສູນກາງ ໄດ້ຜ່ານຄຳສັ່ງຂອງກົມການເມືອງສູນກາງພັກ, ຂໍ້ຕົກລົງຂອງກົມການເມືອງສູນກາງພັກ ແລະ ບັນດານິຕິກຳອື່ນໆຂອງຂັ້ນເທິງ. ຈາກນັ້ນ ສາດສະດາຈານ ດຣ. ກິແກ້ວ ໄຂຄຳພິທູນ ກໍໄດ້ໃຫ້ກຽດມອບຄຳສັ່ງຂອງກົມການເມືອງສູນກາງພັກ ໃຫ້ທ່ານ ບຸນຈັນ ສີວົງພັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຊຽງຂວາງຜູ້ເກົ່າ ແລະ ມອບຂໍ້ຕົກລົງກົມການເມືອງສູນກາງພັກໃຫ້ຮອງສາດສະດາຈານ ພູວົງອຸ່ນ ຄຳແສນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຊຽງຂວາງຜູ້ໃໝ່. ໃນພິທີດັ່ງກ່າວ, ເລຂາຄະນະບໍລິຫານງານພັກແຂວງຊຽງຂວາງຜູ້ເກົ່າ ແລະ ຜູ້ໃໝ່ ກໍໄດ້ເຊັນບົດບັນທຶກມອບຮັບໜ້າທີ່ ໂດຍສ່ອງໜ້າປະທານກອງປະຊຸມ ແລະ ການນຳແຂວງ, ພະນັກງານຫຼັກແຫຼ່ງຂອງແຂວງຊຽງຂວາງ, ການນຳທີ່ມາຈາກສູນກາງ. ໂອກາດນີ້ ສາດສະດາຈານ ດຣ. ກິແກ້ວ ໄຂຄຳພິທູນ ມີຄຳເຫັນຊີ້ນຳໂດຍຕີລາຄາສູງຕໍ່ການຊີ້ນຳນຳພາ ເລຂາຄະນະບໍລິຫານງານພັກແຂວງຜູ້ເກົ່າ ມີຫຼາຍວຽກງານທີ່ພົ້ນເດັ່ນ, ເຮັດໃຫ້ເສດຖະກິດຂອງແຂວງຂະຫຍາຍຕົວຢ່າງຕໍ່ເນື່ອງ. ພ້ອມນີ້ທ່ານກໍໄດ້ເນັ້ນໜັກໃຫ້ອົງຄະນະພັກແຂວງຊຽງຂວາງ ຈົ່ງສະໜັບສະໜູນເລຂາຄະນະບໍລິຫານງານພັກແຂວງຜູ້ໃໝ່ ຫຼື ຫຼັກການນຳພາຂອງພັກ ມີຄວາມສາມັກຄີ, ມີຄວາມເປັນເອກະພາບພາຍໃນ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ເອົາໃຈໃສ່ຜັນຂະຫຍາຍມະຕິຕ່າງໆເຂົ້າສູ່ລວງເລິກ, ຍົກສູງຈິດໃຈພັດທະນາຢ່າງແຮງກ້າ, ຊີ້ນຳນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ເຂັ້ມແຂງຢ່າງບໍ່ຢຸດຢັ້ງ, ພັດທະນາສັງຄົມໃຫ້ມີຄວາມສີວິໄລ, ຫັນລົງກໍ່ສ້າງຮາກຖານການເມືອງ, ແກ້ໄຂຄວາມທຸກຍາກ, ຖືສຳຄັນວຽກງານພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ, ພັດທະນາແຂວງຊຽງຂວາງໃຫ້ຈະເລີນກ້າວໜ້າຂຶ້ນເລື້ອຍໆ.